ນນີ້ກໍບໍ່ໄດ້ວ່າຫຍັງເນາະ ຖ້າຫາກວ່າສາວແຕວເພິ່ນໄດ້ເບິ່ງ ເພິ່ນກໍຄືຊິຈັກຢູ່ດອກເນາະ. ເພິ່ນກໍຄືຊິຮູ້ຢູ່ດອກ ຮີດອັນບ້ານເພິ່ນເດ້. ຮູ້ແຫຼະ. ແຕ່ວ່າກໍຄືເວົ້າຫັ້ນແຫຼະເນາະ ຄັນວ່າຊິກັບມາກໍຊິເຮັດຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ ມັນຕ້ອງໄດ້ເສຍ. ເອົາ ກໍປະມານນັ້ນແຫຼະພີ່ນ້ອງເອີຍ ຖ້າເຮົາມາມື້ນີ້ກໍຄ່ຳມືດແລ້ວກໍມາບອກມາແຈ້ງນ້ອງເພິ່ນ ແຈ້ງຂ່າວດີເນາະ. ຊິຊື້ຜ້າໜ້າກາກໃຫ້ເພິ່ນເນາະ. ດີໃຈຢູ່ບໍ່ນ້ອງນ້ຳຄານ? ຕື່ນເຕັ້ນຢູ່ບໍ່ລະ? ດຽວແຕ່ວ່າເພິ່ນວ່າຊິຫາເງິນຊື້ຢູ່ເນາະ. ພໍດີແລ້ວມາແຈ້ງຂ່າວໄວ້ກ່ອນ. ຕື່ນເຕັ້ນແລ້ວກໍຊິໄດ້ເຮືອນເປັນຂອງຕົວເອງ. ຊິໄດ້ນອນເຮືອນເຈົ້າຂອງລະບາດນີ້ ເນາະ ໄດ້ນອນເຮືອນເຈົ້າຂອງແລ້ວເນາະ. ມາຊ່ວງຄ່ຳຊັ້ນພີ່ນ້ອງເອີຍເນາະ ພຸ້ນ ເດືອດດຸດຄຶດວ່າຊັ້ນ. ພໍດີວ່າຫາກະວ່າອັນກັນມາຮອດພຸ້ນກີ້ນີ້ພີ່ນ້ອງເອີຍເນາະ ມາຮອດເຮືອນ ຮະ ສີໜາວໆຫວາ. ແມ່ນ ມືດຊ້ຳນະ ຫາກະມາຮອດບ້ານຮອດເຮືອນອັນ ແປັບໜຶ່ງ ໝົດຄົບ ຮອດເຮືອນນ້ອງຫຍັງ ນ້ອງສຸດໃຈເນາະ. ນ້ອງສຸດໃຈ ນ້ອງ ເອົາ ພີ່ນ້ອງເອີຍ ກ່ອນອື່ນກໍມີແຕ່ວ່າກາບທັກທາຍສະບາຍດີເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ ມືດໆແດ່. ເອົາ ຈັ່ງໃດບັດນີ້ ມາພີ່ນ້ອງເອີຍ ມານຳກັນ. ແມ່ນ ສີໜາວໆແດ່ພີ່ນ້ອງ ມື້ນີ້ກໍໄດ້. ມື້ກີ້ນີ້ນະ ຄືວ່າໄດ້ຍິນທາງບໍ່ແສນເພິ່ນວ່າມີຂ່າວດີມາແຈ້ງທາງນ້ອງອັນລຳຄານເພິ່ນເນາະ. ກິນເຂົ້າແລງແລ້ວບໍ່? ມື້ກີ້ນີ້ຫັ້ນນະພີ່ນ້ອງເອີຍ. ມາແຕ່ນາ. ອໍ ພີ່ນ້ອງ ພຸ້ນໄມ້ເນາະ ໄມ້ຟືນລາວ ໄວ້ຈຸໜຶ້ງເຂົ້ານີ້ບໍ່? ເຮັດໄວ້ຊັ້ນຫັ້ນນະ. ຊິຄ່ຳນີ້ກໍ ເປັນຈັ່ງໃດບາດນີ້ ຄ່ຳບໍ່ໄດ້ບໍ່ ຫຼືວ່າຈັ່ງໃດ? ຄ່ຳບໍ່ໄດ້ ເບິ່ງ ຢຽບລົງຄື ນີ້ ຮະ ນີ້ ເອົາ ສະບາຍດີ ສະບາຍດີ ສະບາຍດີ. ບໍ່ເຄີຍໄດ້ເລີຍ. ເລີຍມາເລີຍ. ເປັນ ເອົາ ນັ່ງໆໆ ຈັ່ງໃດນະ? ພໍດີກັນບໍ່? ອໍ ເອົາແລ້ວກ່ອນກໍໄດ້ ແລ້ວກ່ອນກໍໄດ້. ໂອ້ ໜາວເນາະ ຄ່ຳມາແລ້ວກໍໄດ້. ເອົາ ກິນມາ ມານັ່ງນີ້ກໍໄດ້ ນັ່ງແບບນີ້ ນັ່ງຍ້ອນແຂນຊີ້ກໍໄດ້ ແບບກັນເອງເລີຍ. ຄືໜາວແທ້ນີ້. ມາແລ້ວ ມາຄ່ຳແລ້ວມັນກໍໜາວ. ມາຄ່ຳຄືໜາວແທ້ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ຈົກຈົງເສື້ອ ເວົ້າຊີ້ກໍໄດ້ມັ້ງເນາະ. ເປັນຫຍັງກໍວ່າ ພີ່ນ້ອງເອີຍ ຂໍອະນຸຍາດນຳ ຄຸນທັງບໍ່ແສນເນາະ ຄຸຍກັບທາງນ້ອງລຳຄານ. ແມ່ນ. ນ້າບ່າວ ນ້າບ່າວຊື່ວ່າຈັ່ງໃດເກາະ? ຕຽງນ້ອຍ. ຮະ? ຕຽງ ຕຽງນ້ອຍ ຕຽງນ້ອຍ. ບ່າວຕຽງນ້ອຍ ບ່າວຕຽງເນາະ. ແຈ້ງຢູ່ບໍ່ ບ່າວຄຳ? ແຈ້ງຢູ່ ແຈ້ງຢູ່. ມື້ນີ້ນະ ຄືເວົ້າແດ່ແຫຼະ ມີຂ່າວດີ ຂ່າວດີໃນເລື່ອງນ້ອງລຳຄານເທົ່ານັ້ນແຫຼະ ໃນເລື່ອງຝາ ຝາເຮືອນ ຝາກະຈາກ ຝາເຮືອນ ພໍໃຫ້ເພິ່ນໄດ້ຢູ່ເດ້ເນາະ ມີຝາແລ້ວກໍຢູ່ເນາະ. ມີຝາແລ້ວ. ໜາວເນາະພີ່ນ້ອງເອີຍ. ໜາວ. ອາບນ້ຳອາບໃນເດ້ຊະ? ອາບຕົ້ນນ້ຳຫ້ວຍແລ້ວນີ້. ຫ້ອງນ້ຳເດ້ ຫ້ອງນ້ຳ? ຫ້ອງນ້ຳກໍມີຫັ້ນແຫຼະ. ໂອ້ຍ ບໍ່ໄຫວດອກຫ້ອງນ້ຳ. ເອົາເນາະ ມັນໜາວນີ້ຕ້ອງຢູ່ໃນຫ້ອງນ້ຳເດ້ເນາະ ມັນຈັ່ງ ຫ້ອງນ້ຳກໍມັນເຢັນນີ້ນະ ນ້ຳຢູ່ໃນອ່າງນະ. ແຄ່ເຮົາໂຕນໜຶ່ງສະບາຍເລີຍ. ເອົາບາດດຽວເນາະ. ໂຕນດຽວ. ອັນນີ້ເພື່ອຈະຕັກຖອກໃສ່ກໍພໍແຫ້ງນະ. ແຕ່ຍາມແລງນີ້ ອຸ່ນຄັກ ເຢັນ. ແຕ່ຄືເວົ້າແຫຼະເນາະ ມື້ນີ້ກໍມາອັນແຈ້ງຂ່າວດີທາງນ້ອງເພິ່ນ ມາແຈ້ງຂ່າວດີ. ແຕ່ວ່າມື້ອື່ນພຸ້ນແຫຼະພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະ ເພິ່ນຊິໄດ້ຊື້ເຄື່ອງມານຳເບິ່ງເອົານະ ຊື້ເຄື່ອງມາ ແລ້ວກະຄືວ່າພີ່ນ້ອງເອີຍເນາະ ກັບອີກຢ່າງກະຄືໃນເລື່ອງຂອງສາວແຕວນີ້ ຄືຈົບເລີຍບໍ່ ຫຼືວ່າຈັ່ງໃດ? ຂໍອະນຸຍາດຖາມ ແບບວ່າ ຈົບເລີຍແຫຼະ. ບໍ່ ມັນນະ ລາວຫາກຈົບເລີຍ. ຂ້ອຍຄືຢາກໄດ້ງົວ ຢາກຈ້ຳຂຶ້ນກັບລາວ ລາວບໍ່ໃຫ້ແລ້ວກໍຈົບເລີຍແຫຼະ ລາວກໍຢູ່ພຸ້ນເລີຍແຫຼະ ບາດນີ້ມາພີ້ລາວຂຶ້ນບໍ່ໄດ້ເລີຍ. ຄືເຮືອນຂອງທາງນ້ອງນ້ຳຄ້າງນີ້ຄືອັນນັ້ນ ບໍ່ໄດ້ເນາະ ແມ່ນບໍ່? ຂຶ້ນບໍ່ໄດ້ເລີຍ. ອໍ ມານີ້ ມາຢ້ຽມນີ້ຢ້ຽມໄດ້ຢູ່ຊີ້ບໍ່? ຢ້ຽມກໍຢູ່ໃນຕາລາງເລີຍ. ຢູ່ໃນຕາລາງຊີ້ຕິ ແຕ່ວ່າບໍ່ມີສິດຂຶ້ນ. ບໍ່ມີສິດຂຶ້ນນັ້ນແຫຼະ. ແຕ່ອ້າຍເຂົາລາວມາຊິເອີ້ນ ອ້າຍຂຶ້ນໄດ້ນະ ອ້າຍ ຜູ້ຊາຍເນາະ. ຜູ້ຊາຍ ຜູ້ຊາຍ ຂຶ້ນບໍ່ໄດ້ເລີຍເດ້. ເບິ່ງນີ້ ອັນນີ້ຄືຫຼາຍໆຄົນກໍອາດຊິແບບວ່າ ເອົ້າ ເປັນແນວນັ້ນນະ ຫັ້ນນະ. ແຕ່ວ່າໜຶ່ງມາຮີດຄອງປະເພນີເຮົາບັດເປັນອັນນັ້ນເນາະ. ຂອງເຮົາເປັນອັນນັ້ນ. ເພິ່ນຖືມາແຕ່ປຸກແຕ່ປຸ້ຍພຸ້ນເນາະ. ແຕ່ປູ່ແຕ່ປຸ້ຍ ແຕ່ປູ່ແຕ່ຍ່າ. ແຕ່ປູ່ແຕ່ຍ່າພຸ້ນ. ສ່ວນທາງອັນນ່າ ສາວແຕວເພິ່ນນີ້ເບິດແລ້ວເນາະ ກຳມະສິດເນາະ. ກຳມະສິດ ເບິດແລ້ວ ກຳມະສິດ ມອບໃຫ້ກັບທາງນ້ອງລຳຄານ. ໂດຍ. ທັງອ້າຍພຸ້ນແຫຼະ. ກັບອ້າຍບໍ່? ໄປຢູ່ເມຍພຸ້ນກັນ ລາວເພິ່ນຢາກຂຶ້ນຈາກລຸ່ມລາວເຕົ້າຂຶ້ນເມືອເຮືອນນີ້ກໍລາວພ້ອມກັນຢູ່ເທົ່ານັ້ນ. ເອົາ ຄຳວ່າອ້າຍບັດ ອ້າຍຫັ້ນເດ້. ຄຳວ່າອ້າຍ ອ້າຍນີ້ສົມມຸດວ່າເລີກລາກັນກັບລູກກັບເມຍ ສົມມຸດຊື່ໆເດີ. ກັບມາຢູ່ນີ້ເສຍບໍ່ນີ້? ກໍບໍ່ໄດ້ເສຍເລີຍ. ເວົ້າງ່າຍໆ ຄັນວ່າຜູ້ຊາຍນີ້ແມ່ນບໍ່ເສຍນະ. ຕົວແຕ່ເຮົາເສຍຄ່າດອງໃຫ້ເຂົາແຫຼະ ຕົວນັ້ນແຫຼະ ເສຍຕົວນັ້ນແຫຼະ. ຕົວນີ້ຕ້ອງເສຍໃຫ້ເຂົານະ ຕົວນີ້ເນາະ. ຕົວນີ້ເສຍໃຫ້ເຂົາແຫຼະ. ບໍ່ເສຍບໍ່ໄດ້ເດ້ຕົວນີ້ເນາະ. ບໍ່ໄດ້ແຫຼະ. ໃຜກໍມີຮີດຄອງປະເພນີ. ແຕ່ວ່າທັງສາວແຕວນີ້ ທັງລາວບ່າວນີ້ແພງຢູ່ບໍ່? ແພງໄດ໋. ກໍແພງຢູ່. ບໍ່ແມ່ນວ່າຄຽດເນາະ. ບໍ່ແມ່ນວ່າຄຽດ. ບໍ່ແມ່ນຄຽດເດ້ພີ່ນ້ອງເອີຍເນາະ. ແພງຢູ່ຫຼານນີ້ ແຕ່ວ່າຄັນຊິເອົາມາບັດຜິດບາດນີ້ ແມ່ນບໍ່? ຜິດບ້ານເມືອງນັ້ນແຫຼະບາດນີ້. ແຖວເມືອງ ແຖວບ້ານເພິ່ນເວົ້າອີກ ເຈົ້າບໍ່ມີຮີດບໍ່ມີຄອງອີກຫັ້ນ. ແຖວບ້ານມາວ່າອີກຕິ. ມາວ່າອີກ. ອັນນີ້ກໍບໍ່ໄດ້ວ່າຫຍັງເນາະ ຖ້າຫາກວ່າສາວແຕວເພິ່ນໄດ້ເບິ່ງ ເພິ່ນກໍຄືຊິຈັກຢູ່ດອກເນາະ. ເພິ່ນກໍຄືຊິຮູ້ຢູ່ດອກ ຮີດອັນບ້ານເພິ່ນເດ້. ຮູ້ແຫຼະ. ແຕ່ວ່າກໍຄືເວົ້າຫັ້ນແຫຼະເນາະ ເພິ່ນວ່າຊິກັບມາກໍຊິເຮັດຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ ມັນຕ້ອງໄດ້ເສຍ. ເສຍກໍລາວບໍ່ຍອມເສຍ ແລ້ວກໍລາວໄປໃສ່ພໍ່ລາວແຫຼະ. ຄັນລາວຢາກມາຢ້ຽມມາຢາມກໍໄດ້ເນາະ. ແມ່ນໆໆ. ລາວກໍມາເລື້ອຍໆເດ້ ເທື່ອສອງເທື່ອສາມເທື່ອ. ໂອ້ ເປັນຫຍັງ ມາຢ້ຽມມາຢາມເຮືອນຊານດ້ານແປ້ນກໍມີເດ້ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ມາຢູ່ເດ້ ໃຫ້ລາວມາຢູ່ລາວກໍເປັນໄປໄດ້ຍາກ ເພາະວ່າເຮືອນລາວກໍມີເນາະ. ເຮືອນລາວກໍມີ ເຮືອນລາວກໍມີແຫຼະ. ເຮືອນລາວກໍ ບໍ່ຕຽງເຮັດໃຫ້ກັນເປັນເວລາຂ້າງແນ່. ບັດນີ້ຄືຫຼັກໆສຳຄັນທີ່ສຸດຄືຢູ່ໃນເຮືອນນີ້ມັນ ກຳມະສິດນີ້ຈັກຄົນອະ ເຮືອນມູນ ຜູ້ທີ່ວ່າມີສິດ ກຳມະສິດທີ່ວ່າ ເອົາ ເປັນຈັ່ງໃດໃນອະນາຄົດຕໍ່ໄປນີ້ ມັນແນວໃດກໍຕ້ອງໄດ້ຮ່ວມກັນກັບນ້ອງລຳຄານ. ກໍມັນກໍໃຊ່ ຍັງຈັກຄົນ ຜູ້ທີ່ວ່າມີສິດ? ຍັງສາມ. ຍັງສາມຜູ້ຊາຍ. ບໍ່ແມ່ນວ່າເຮືອນນ້ອງລຳຄານຜູ້ດຽວ ບໍ່ແມ່ນ. ແມ່ນ. ກຳມະສິດກັບອ້າຍນ້ອງນີ້ແຫຼະ. ເຮືອນໝູ່ເຮືອນໝາງເນາະ. ເຮືອນໝູ່. ໂອ້ ແລ້ວລາວບ່າວ ມັນຢາກລົ້ມແລ້ວລາວບ່າວມ້າງ ມ້າງແລ້ວປຸກໃໝ່ໃຫ້. ແລ້ວບໍ່ແລ້ວເລີຍ. ໃໝ່ແລ້ວບໍ່ແລ້ວເລີຍເນາະ. ແລ້ວເລີຍ ແລ້ວເຂົາບໍ່ມີເດ້ ບໍ່ມີອຸປະກອນເດ້. ສະແດງວ່າຄືເຮືອນຫຼັງນີ້ນະ ໃນອະນາຄົດຕໍ່ໄປນີ້ມັນມີຫຼາຍເນາະ. ເວົ້າງ່າຍໆກໍຍັງບໍ່ສຸດ ຍັງບໍ່ສຸດແຕ່ນ້ອງລຳຄານ ຍັງມີອີກເນາະ ຜູ້ຊາຍຢູ່. ຍັງມີຜູ້ຊາຍ. ກັບເອື້ອຍລາວກັບພຸ້ນໄປສູ່ ໄປເຮືອນຜົວພຸ້ນນັ້ນແຫຼະ ເຂົາອັນນັ້ນປະຫ່າງທາງນີ້ກະມາພີ້ນະ. ນ້ອງລຳຄານນີ້ແຫຼະ. ຄັນວ່າເສຍເງິນເສຍຄຳກະ ເສຍງົວກະຂຶ້ນມາຢູ່ໄດ້. ຄັນບໍ່ເສຍກະ ບໍ່ໄດ້ ບໍ່ໄດ້ເນາະ. ມັນຂຶ້ນຢູ່ກັບອັນນ່າ ຄວາມສາມາດຂອງເຂົາເຈົ້າເນາະ. ອັນນີ້ຄົນເອື້ອຍລຳຄານນີ້ສະບາຍ ອັນນີ້ມັນຢູ່ໃກ້ກັນນີ້ ບ້ານໃກ້ ເອົານຳເຂົາຮີດຄອງ. ອັນນີ້ມັນຢູ່ໄກ ຢູ່ປາກເຊພຸ້ນ. ໄປເອົາຜົວຢູ່ພຸ້ນບາດນີ້. ບັດບໍ່ໃຫ້ປະ ຢາກປະ ແລ້ວກໍເຈົ້າບໍ່ມີຮີດຄອງນະ ແລ້ວກໍໄປກໍໄປລະ. ແຕ່ວ່າກໍຄື ລາວກໍເອົາໃຈຜູ້ດຽວລາວ. ແຕ່ ເອົານຳໃຈນຳບ່າວກໍບໍ່ເປັນແບບນີ້ເນາະ. ບໍ່ເປັນແບບນີ້ເນາະ. ແຕ່ວ່າກໍຄືເວົ້າ ພີ່ນ້ອງເອີຍເນາະ ກະແນວໃດກໍ ນັ້ນຟັງຄວາມບ່າວເວົ້າ ຟັງຄວາມພີ່ນ້ອງແຖວບ້ານເວົ້າ ກໍຄືຊິບໍ່ເປັນແບບນີ້ຕິ. ບໍ່ເປັນແບບນີ້ ບໍ່ໃຫ້ປະກໍປະ ຢາກປະໃຈເອງ. ເລື່ອງເກົ່າເຮົາກໍຊິບໍ່ວ່າຊະ. ແມ່ນ ຊິບໍ່ຂໍເວົ້າເນາະ. ແມ່ນ ທີ່ວ່າມັນຜ່ານໄປແລ້ວ. ເຖິງເນາະ ເຖິງຊິເປັນຈັ່ງໃດກໍຕາມແຕ່ຫັ້ນນະ ແຕ່ວ່າສຳຄັນທີ່ສຸດໃນເລື່ອງທີ່ວ່າເຮົາເວົ້າມານີ້ ມັນເປັນເລື່ອງສົມມຸດຊື່ໆເນາະ. ແມ່ນ ການສົມມຸດ. ເພາະວ່າຄົນທີ່ວ່າເອື້ອຍອ້າຍນີ້ເຂົາໄປເບິດແລ້ວເນາະ. ເຂົາໄປຢູ່ນຳລູກນຳເມຍເຂົາເບິດແລ້ວ. ເຂົາກໍຊິ ຍັງແຕ່ ເຂົາກໍຊິ ຫຼານນີ້ແຫຼະ ຫຼານນີ້ ຍັງແຕ່ຫຼານຜູ້ດຽວນີ້ບັດນີ້. ແມ່ນ ເຂົາກໍຊິສ້າງເນາະ ຊິສ້າງຄອບສ້າງຄົວເຂົາເຈົ້າໄປແບບນີ້. ແມ່ນ ສ້າງຄອບຄົວໃຜຄອບຄົວມັນແຫຼະ. ແມ່ນ ແຕ່ວ່າຕອນລຳບາກນີ້ຄືຜູ້ທີ່ວ່າລຳບາກປັດຈຸບັນນີ້ຄື ນ້ອງລຳຄານ ນ້ອງລຳຄານເນາະ. ລຳຄານນີ້ແຫຼະ. ຢູ່ເຮືອນຢູ່ຊານຊິໄດ້ນີ້ ແມ່ນ ຢາກນອນເຮືອນຕົວເອງເນາະ ກໍບໍ່ໄດ້ນອນພີ່ນ້ອງເອີຍເນາະ. ເຮັດຄືໜາວແທ້ນີ້. ນຸ່ງເສື້ອຈັກໂຕນີ້? ຈັກໂຕນຸ່ງເສື້ອມານີ້? ສອງໂຕ. ບໍ່ແຫຼະ. ມັນເສື້ອນີ້ມັນບາງເລີຍ. ຍາມໜາວນີ້ ຍາມໜາວນີ້ກໍດີໜ້ອຍໜຶ່ງ ປະຢັດນ້ຳແດ່. ກິນເອົາກໍພໍນະ ກິນເອົາກໍພໍ. ລັອກດາວເຈົ້າ. ເນາະ. ເອົາ ພີ່ນ້ອງເອີຍເນາະ ກໍຖືວ່າໃນເລື່ອງນ້ອງລຳຄານນີ້ເນາະ ເຮົາເອງກໍພໍຮູ້ແລ້ວລະພີ່ນ້ອງເອີຍ. ແມ່ນໆ. ບໍ່ແຊນເພິ່ນຊິມາພີ້ບໍ່ ຫຼືວ່າໄປນັ່ງຜິງໄຟນຳກັນບໍ່? ໄປ ຜິງໄຟກະ ໄປເນາະ. ໄປ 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 ໄປຜິງໄຟນຳກັນ ໄປ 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 ໂອ້ຍເນາະ ພາກັນນັ່ງຜິງໄຟ. ໂຢ ມັນໜາວເນາະ. ມານຳກັນ. ຊ່ວງນີ້ນະ ໂອ້ ຢາກອັນຫ່ວງກອງໄຟແດ່ເດ້ຊ່ວງນີ້. ຄົນຄູ່ມື້ນີ້ນະ ຄັນວ່າຍາມໜາວສະເພາະຊ່ວງນີ້ເດ້. ສະບາຍດີ. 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 ຫຶ? ພຸ້ນ ກິນໄຟບໍ່ ຫຼືວ່າຈັ່ງໃດ? ອັນນີ້ບໍ່? ນັ່ງກັນ. ຄວັນ ມັນຄວັນບໍ່? ຄວັນແລ້ວ. ຄວັນນັ້ນໜາວເນາະ. ນັ່ງຜິງໄຟ. ສະບາຍດີນ້ອງລຳຄານ. ແຮງໜາວ. ວ່າເຮົາກໍນັ່ງຢູ່ພີ້ ເຂົາວ່າ ນັ້ນ. ນັ່ງກໍໄດ້. ຕ້ອງນັ່ງຢູ່ເໜືອລົມ. ໂອ້ຍ ນັ່ງຄຸຍກັນນີ້ກໍ ອັນນີ້ເດ້ບໍ່? ຕັ້ງກ່ອນ. ສະແງດ ສະແງດເນາະ ສະແງດ ສະແງດ. ສະບາຍດີອ້າຍເດີ. ສະບາຍດີ. ບໍ່ໄດ້ເຈີກັນແຕ່ດົນ ຫຼໍ່ຄືເກົ່າເນາະ. ເອົ້າ ສັກແນ່ດີເນາະ. ມາ ຍອກເອົາເລີຍພີ່ນ້ອງ. ເອົາແລ້ວ. ທີ່ກາຍແລ້ວເດ້. ຍາມໜາວນີ້ແຫຼະ ຫຼໍ່ຢູ່ຍາມໜາວ. ເຢັນເຈີຍໆເນາະ. ເຢັນດີ. ທຳມະດາ. ເດ້ ນ້ອງເພິ່ນນັ່ງນຳກັນບໍ່ກັບ ໄປຫາບ່ອນນັ່ງກໍໄດ້ ນ້ອງລຳຄານພຸ້ນ ໄປຫາບ່ອນນັ່ງ. ມີຄວັນບໍ່? ນີ້ ເຮົາກໍນັ່ງຢູ່ນີ້ກໍໄດ້. ເພິ່ນວ່າຄວັນໄຟໃສ່ອັນນ່າເຈົ້າຂອງນີ້ຍ່ຽວໃສ່ທາງນະ ເພິ່ນວ່າ. ແມ່ນບໍ່? ນະ ຂ້ອຍຄືບໍ່ໄດ້ແວະປານໃດນະ. ແມ່ນບໍ່? ສ່ວນຫຼາຍອັນນອກຂ້າງທາງບໍ່? ໄປ. ໄດ້ແລ້ວບາດນີ້. ມັນດອກຄັກໂດນະ. ເປັນແບບໄຕ້ແຟດໃສ່ໄດ້ພີ່ນ້ອງເນາະ ເຫຼື້ອມຕາໄດ້ເດີບັດນີ້. ມີຫຍັງຖາມກໍຖາມເບິ່ງເດີ ບໍ່ແສນເດີ ບໍ່ຈິດ. ໂອ້ ແນວ ຄັນວ່າບໍ່ມາຊິກໍບໍ່ພໍ້ເພິ່ນເນາະ. ມັນຊິໄປຫາເລາະຊ່ອງເລາະ ຄົນຊາວໄຮ່ຊາວນາແບບນີ້ແຫຼະ. ແລ້ວເພິ່ນວ່າ ຕື່ນມາອອກນາແລ້ວ ມາແຕ່ຄ່ຳແລ້ວ. ຜູ້ນີ້ນະ ເປັນນ້າບ່າວຂອງນີ້ບໍ່ ຂອງນ້ອງຈຸດໃຈນີ້ບໍ່? ໂດຍ. ນ້ອງໃຈນີ້ເນາະ. ໂດຍ. ຄືມີເຮືອນສາມຫຼັງຊະບັດນີ້ ອັນນີ້ເຮືອນໃຜນະ? ເຮືອນນ້ອງຊາຍຫຼ້ານີ້. ນີ້ເຮືອນນ້ອງຊາຍຫຼ້າ ນ້ອງຊາຍຕ່າງຫາກບໍ່? ໂດຍ. ອໍ ອັນດິນນີ້ ດິນດອນຕອນຫຍ້າທີ່ວ່າປຸກນຳກັນຢູ່ອັນນີ້ນະ ເປັນດິນມູນບໍ່ ຫຼືວ່າແນວໃດ? ໂດຍ ຫຼືວ່າເປັນດິນຂອງ ດິນມູນ ດິນມູນເນາະ. ດິນມູນ. ອໍ ດິນມູນ ແຕ່ວ່າຢູ່ແຕ່ພໍ່ແຕ່ແມ່ເຮົາພຸ້ນ. ໂດຍ. ບໍ່? ໂດຍ. ອໍ ແລ້ວກໍບັດນີ້ແບ່ງກັນ ບັດນີ້ມັນໃຜຈະກະ ອັນນີ້ຍັງບໍ່ໄດ້ແບ່ງບໍ່? ໃຜຢາກລົງເຮືອນຕ່າງກໍແບ່ງກັນປຸກບັດນີ້. ອັນນີ້ເທົ່າໃດແບ່ງໄວ້ ແບ່ງນະບໍ່ ຫຼືວ່າເທົ່າໃດແບ່ງ? ແບ່ງນະ ແບ່ງກັນປຸກແບບນີ້ແຫຼະ ມັນເຕັມແລ້ວກໍແລ້ວ ທາງນັ້ນກໍໜ້າບ້ານ. ບໍ່ໄດ້ກໍດິນນະ ແຕ່ວ່າໃບຕາດິນນະຢູ່ນຳດຽວກັນ. ໂດຍ. ໃບຕາດິນນະຢູ່ນຳດຽວກັນ ເປັນຊື່ໃຜ? ຊື່ພໍ່ແມ່ພຸ້ນແຫຼະ. ອໍ ແຕ່ພໍ່ແມ່ຢູ່ພຸ້ນເດ້. ອໍ ໃບຕາດິນນະ ແຂກເຫຼືອງນະ. ບໍ່ໄດ້ກໍໃບຕາດິນນະ ເປັນຊື່ພໍ່ແມ່ເບິດເລີຍ. ໂດຍ. ຍັງບໍ່ໄດ້ວ່າເປັນຂອງໃຜຜູ້ນັ້ນຜູ້ນີ້ເນາະ. ໂດຍ. ຄືທີ່ຢູ່ນຳກັນ ບໍ່ໄດ້ກໍມີແຕ່ເຮົາ ມີແຕ່ຢູ່ນຳກັນ ໃຜລົງເຮືອນຕ່າງກໍປຸກ ມັນ ປຸກໄວ້ຊີ້ເລີຍເນາະ. ປຸກໄວ້ຊີ້ເລີຍ ງ່າຍ ປຸກກໍເອງກໍຢ່າງ ເຮົາບໍ່ມີໜ້າບ້ານ ບໍ່ໄດ້ມີວຽກມີງານ ມັນຍາກ. ບໍ່ແລ້ວກໍດິນນີ້ຍັງເປັນຊື່ຂອງພໍ່ແມ່ເນາະ. ແມ່ນ. ແລ້ວພໍ່ໄດ້ຈ້ະ ພໍ່ເພິ່ນກໍນັ້ນບໍ່? ພໍ່ເສຍມາແລ້ວ. ພໍ່ແມ່ ເສຍມາແລ້ວ. ໂດຍ. ຜູ້ທີ່ວ່າເປັນເຫງົາຢູ່ຄືນ້າບ່າວແມ່ນບໍ່? ໂອ້ ເພິ່ນ ຂ້ອຍນີ້ແຫຼະຊິແທນວ່າ ພີ່ໃຫຍ່ ພີ່ໃຫຍ່. ພໍ່ກັບແມ່ຂ້ອຍກໍລາວໄປບ້ານໃໝ່ແລ້ວ. ໄປບ້ານໃໝ່ແລ້ວ. ເຮົາບໍ່ໄດ້ເຮັດໜັງສື ແມ່ເນາະ ຫຼານລຳຄານກໍໄປບ້ານໃໝ່ແລ້ວບັດນີ້. ເຮົາບໍ່ໄດ້ເຮັດໜັງສືໃໝ່ບໍ່? ບໍ່ໄດ້ເຮັດ. ບໍ່ໄດ້ເຮັດເລີຍແຫຼະ ເອົາຕົວເກົ່ານັ້ນ. ໂອ້ ມັນຕ້ອງໄດ້ເສຍເງິນຫຼາຍເທື່ອແມ່ນບໍ່? ໄດ້ເສຍຫຼາຍເທື່ອ ດຽວນີ້ ຍັງຢູ່ໃນໃບ ຕົວນັ້ນ ໃບອັນໃດກໍໂຍ ຍັງແພງເດ້ ຍັງ 4-5 ແສນພຸ້ນແຫຼະ ຄັນເຮັດໃໝ່. ແລ້ວກໍຍັງ ອັນນີ້ 60 ພັນ ເຂົາຂຶ້ນມາເຮັດເອງເດ້ ຊ່ວງນະ ກໍຊິວ່າ ຊ່ວງກູຕາເຂົາມາຂຶ້ນມາແທກເຮັດ ໂດຍ ອັນນີ້ 60 ພັນເນາະ ໂດຍ ເປັນເດີ່ນອັນດຽວກັນ ຄືວ່າຈະງ່າຍ ເພິ່ນວ່າຊິເຮັດມາເປັນຊື່ເຮົາ ມັນກະມີພີ່ນ້ອງ ຍັງມີພີ່ນ້ອງຢູ່ນຳກັນຢູ່ອີກເນາະ ຖ້າຊິເຮັດມາເປັນຊື່ເຮົາກະຍັງບໍ່ຄັກປານໃດແມ່ນບໍ່ລະເນາະ ແມ່ນ ກະມີແຕ່ຢູ່ນຳກັນໄປ ຢູ່ນຳກັນໄປ ແບບນັ້ນ ຢູ່ນຳກັນນີ້ແຫຼະ ປຸກແບບຊີ້ແຫຼະເນາະ ລຽງກັນໄປ ປຸກແບບຊີ້ແຫຼະ ພໍດີມື້ອື່ນຊິຊື້ຜ້າກະຕ່າຍມາໃຫ້ນ້ອງເພິ່ນແຫຼະ ເພາະວ່ານັ້ນກະໃຫ້ທາງນ້າບ່າວເນາະ ເປັນນ້າບ່າວນີ້ບໍ່ ເປັນນ້າບ່າວແລ້ວເພິ່ນ ຖ້າວ່າບໍ່ຄາວຽກຄາງານຫຍັງກະໃສ່ນ້ອງເພິ່ນເດີ ເພິ່ນຊື້ຜ້າກະຕ່າຍ ແຕ່ວ່າເຊັນມັນນີ້ຍັງໄດ້ຢູ່ບໍ່ ເຊັນຜ້ານີ້ ເຊັນເກົ່ານີ້ໄດ້ຢູ່ແລ້ວວ່າ ມັນໝົດແລ້ວເຊັນເກົ່າກະ ມັນດອກບໍ່ ດອກໝົດແລ້ວ ແລະ ພໍຊິໝົດນີ້ ອ້າຍເພິ່ນມາມ້າງຊ່ອຍແລ້ວເພິ່ນແກ່ເມືອ ໄປເຮັດຖຽງ ເຮັດເຊັນຜ້າຖຽງອີກ ຍັງບໍ່ພໍ ນີ້ກະປະມານໄດ້ໄປຊ່ຳນີ້ ແຕ່ວ່າເຮົາກໍຍັງຕອກໃຊ້ໄດ້ຢູ່ໂຕນີ້ເນາະ ໂຕມັນຍັງ ໄດ້ຢູ່ ໄດ້ຢູ່ ບໍ່ຕ້ອງໄດ້ເພີ່ມໄມ້ອີກຢູ່ບໍ່ ຫຼືວ່າໃດໆ ເພີ່ມຈັກໂຕກັນ ໄດ້ເພີ່ມໄມ້ອີກແລ້ວ ຜູ້ຊິຮອບນີ້ວ່າໄດ້ 10 ປາຍໂຕພຸ້ນຈັກ ໄດ້ຊິແໜ້ນໜາອີກເນາະ ໂດຍ ຕັດມາໄດ້ບໍ່ ສົມມຸດວ່າໄມ້ 4 ແມັດນີ້ ເຮົາຕັດ 2 ແມັດມາໄດ້ບໍ່? ບາງເທື່ອໄດ້ຢູ່ເນາະ ແລ້ວກໍຕໍ່ເອົາແຫຼະເນາະ ຕໍ່ເອົາ ເພາະວ່າມັນ ເຮົາຊິແກ່ຍາວມາກໍບໍ່ໄດ້ເນາະ ມັນມີແນວຕັດເນາະ ເຮົາຊິແກ່ຍາວມາກໍບໍ່ໄດ້ 4 ແມັດກໍຕັດເປັນ 2 ແມັດ ຊິແກ່ມາໃຫ້ວ່າຈັກ 10 ໂຕບໍ່? ກະເບິ່ງ ຈັກໂຕອ້າຍ ໄດ້ເບິດ ທາງນັ້ນກໍຄືເຮົາຂັ້ນຫ້ອງອັນນັ້ນອີກ ພໍແຮງໄດ້ ບໍ່ ເຮົາເຮັດລວມເລີຍກໍໄດ້ ເຮັດລວມໝົດເລີຍ ເຮັດຫ້ອງດຽວເລີຍນະ ອ້ອມພຸ້ນເລີຍກໍເປັນຫ້ອງ ຫ້ອງໂຖງເລີຍ ຂ້ອຍວ່າຈະໃຫ້ຂັ້ນໄດ້ບັດນີ້ ຄັນຢ້ານຊິຮູ້ວ່າເຮົາເຮັດໃຫ້ມັນແລ້ວເລີຍນະ ຄັນລາວມັນມີຄອບຄົວອີກ ມັນຊິຍາກອີກ ບັດນີ້ຄັນເຮົາເຮັດລວມເລີຍບັດ ເຮົາເຮັດນ້ອງເປິງແດ່ເດ້ ຢູ່ຜູ້ດຽວ ຢູ່ຜູ້ດຽວຢູ່ແມ່ນບໍ່? ເລື່ອງຄອບຄົວກໍຕ່າງຫາກກ່ອນ ແມ່ນ ຕ່າງຫາກກ່ອນ ເຮັດ ບັດເພິ່ນຫາມາໄດ້ພຸ້ນແຫຼະເນາະ ອັນນີ້ຍັງໂສດ ອັນນີ້ຍັງໂສດຢູ່ ໃຫ້ນ້ອງເພິ່ນໄດ້ ໄດ້ຢູ່ ໄດ້ຢູ່ອາໄສນີ້ນະ ລວມໃຫ້ລວມເລີຍ ມີຄອບຄົວໃຫ້ເພິ່ນ ລວມກັນເລີຍ ລາວຈັ່ງ ຫາເພີ່ມເຕີມອີກ ແຕ່ວ່າບັດນ້ອງເພິ່ນມີຄອບຄົວຈັ່ງຫາຕື່ມໃສ່ ແມ່ນນັ້ນ ຢ່າໄປໃຫ້ເຮັດວັນດຽວເລີຍ ເຮັດແລ້ວວັນດຽວເລີຍ ຍັງອ້ອມເອົາສະເພາະໂຕເລີຍມາຫາເສົານີ້ນີ້ ຈະເປັນປະຕູນະ ແມ່ນ ໂຕນີ້ຊິເຮັດບ່ອນຄອຍທາງບໍ່ໂຕນີ້? ກໍບໍ່ອ້ອມແລ້ວເນາະໂຕນີ້ເນາະ ບ່ອນບັນໄດຄອຍທາງນີ້ເນາະ ແມ່ນບໍ່? ເອົາແຕ່ກົກເສົາ ນີ້ ວ່າຖ້າຄັນມີກໍວ່າຊິອ້ອມໝົດເລີຍ ເອົາແຕ່ກົກເສົານີ້ ມັນຊີວິດ ຈົ່ງໆ ແມ່ນແຕ່ບ່ອນທາງລົງຍາວ ເພາະວ່າໂຕນີ້ກໍເຮັດເປັນຊານໜ້າ ຊານເລີຍໂຕນີ້ນະ ໂຕບັນໄດ ອັດແຕ່ບ່ອນກົກເສົາຫັ້ນນະ ກໍເສົາໂຕນີ້ໄປພຸ້ນນະ ອັນນີ້ 15 ແຜ່ນພໍບໍ່? ຈັ່ງວ່າແຫຼະ ແຜ່ນໜຶ່ງແຜ່ນນ້ອຍນີ້ ເຖິງ 2 ແມັດເຈົ້າ ໃສ່ເບິ່ງກ່ອນເນາະ ໃສ່ເບິ່ງກ່ອນກໍໄດ້ເນາະ ໃສ່ເບິ່ງກ່ອນ ເປັນຈັ່ງໃດກໍຈັ່ງວ່າກັນ ພໍເທົ່າໃດ ໄວ້ນ້ອງເພິ່ນໄດ້ຢູ່ ພີ່ນ້ອງ ມີແຕ່ເຮົາຈັ່ງປັດທຳຄວາມສະອາດໄປເນາະ ຊິລົງໄປນອນກັບໃຜ? ນ້ອງລຳຄານ ນອນກັບນ້ອງພາຫັ້ນແຫຼະ ນ້ອງພາ ດຽວນີ້ກໍນອນກັບ ເຈົ້ານອນກັບນ້ອງບໍ່? ໂດຍ ທຸກຄົນລາວເຂົາເອົາລົງມານອນ ມີອັນດອກໄຟແຫຼະເນາະ ເພິ່ນເນາະ ເອົາ ກໍປະມານນັ້ນແຫຼະພີ່ນ້ອງເອີຍ ທາງເຮົາມາມື້ນີ້ກໍຄ່ຳມືດແລ້ວກໍມາບອກມາແຈ້ງນ້ອງເພິ່ນ ແຈ້ງຂ່າວດີເນາະ ຊິຊື້ຜ້າກັນສາດໃຫ້ເພິ່ນເນາະ ດີໃຈຢູ່ບໍ່ນ້ອງລຳຄານ? ຕື່ນເຕັ້ນຢູ່ບໍ່ລະ? ດຽວແຕ່ວ່າເພິ່ນວ່າຊິຫາເງິນຊື້ຢູ່ເນາະ ພໍດີແລ້ວມາແຈ້ງຂ່າວໄວ້ກ່ອນ ເປັນແລ້ວກໍຊິໄດ້ເຮືອນເປັນຂອງຕົວເອງ ຊິໄດ້ນອນເຮືອນເຈົ້າຂອງລະບາດນີ້ ເນາະ ໄດ້ນອນເຮືອນເຈົ້າຂອງແລ້ວເນາະ ດີໃຈນຳ ດີໃຈນຳ ໄດ້ທັງ ນ້ອງ ແມ່ນ ຊ່ວຍກໍດີໃຈນຳ ນ້ອງເພິ່ນນອນ ເປັນນ້າບ່າວເລີຍ ເປັນນ້າບ່າວກໍດີໃຈກັນເນາະ ດີໃຈກັນ ດີໃຈນຳຫຼານແດ່ເນາະ ເອີຍ ຫຼານ ຫຼານ ຫຼານຕິ ນີ້ ຄົນວ່າໃຊ່ຕິ ພີ່ນ້ອງມານະ ແລ້ວວ່າຫຼານເລີຍ ຕ່າງຫາກບໍ່ ຫຼືວ່າໃຫ້ນ້ອງເພິ່ນໄປບອກ? ບໍ່ ໃຫ້ນ້ອງ ບໍ່ມີອັນນີ້ນະ ຊື້ມາ ໄດ້ ເຂົ້ານ້ຳຊ້ຳປາຍັງໄງມື້ນີ້? ວ່າແນວກິນແລງມື້ນີ້ ກິນກະ ປູນີ້ແຫຼະ. ໂອ້ ຍາມໃດກໍກະປູແຫຼະ. ເອີ ແກງ ແກງກະປູ. ເອົາຜັກເຂົ້າມາໝົດໃຫ້ແດ່. ເອີ ຊື້ໝາກ ເດັດກະດະກະເດະ ຝາກນ້ອງເພິ່ນ. ຊື້ສອງແບບເລີຍພີ່ນ້ອງ ຮູ້ວ່າ ໃຫ້ນ້ອງເພິ່ນເລືອກກ່ອນ. ເລືອກກ່ອນ ເອົານີ້ເລີຍແມ່ນບໍ່ນີ້? ໝາກຕົວໃດ? ອັນນີ້ບໍ່? ເອີ ໝາກກ້ຽງ ເນາະ ໝາກກ້ຽງ ໝາກສົ້ມ. ຕົວນີ້ໃຫ້ເອົາໄປໃຫ້ນ້ອງມັນ ຫຍັງ ນ້ອງມະລິເນາະ. ນ້ອງເພິ່ນຢູ່ເຮືອນຢູ່ບໍ່? ຢູ່ເຮືອນຢູ່ບໍ່? ຢູ່. ໃຫ້ເພິ່ນມາເອົາໄດ້ບໍ່? ໄດ້. ໄດ້ບໍ່? ເອີ ໃຫ້ໄປເອີ້ນນະ. ຮະ? ໂທເອົາກໍໄດ້. ໂອ້ຍ ໃກ້ໆໜຶ່ງ. ເອີ ຍ່າງໄປບອກເພິ່ນນະ ໄມ້ນະ ເອົາໄມ້ໄວ້ ເອົາໄວ້ ໂທໄປເດີ ເພິ່ນມາ ໂທໂລດ ໂທໂລດ. ບໍ່ ໂທໄດ້ບໍ່? ໂອ້ຍເນາະ ໂທກັນສຽງດັງເນາະ. ເອີ ເປັນໜາວເຢັນແທ້ນີ້ເນາະ. ບໍ່ໄດ້ເຮັດຄືໜາວເດີ ໜາວດີເດີ. ບັດນີ້ໃນເລື່ອງການເຮັດໄດ້ຊະບໍ່? ຮະ? ໃນເລື່ອງການເຮັດ ການເຮັດນາກໍຊິຫາທາງນ້າບ່າວແດ່ເຮັດໃຫ້ນະ. ໄດ້ຢູ່ບໍ່ນ້າບ່າວ? ບໍ່ໄດ້ມີຄ່າຈ້າງເດ້ນະ ອັນນະ. ໃຊ່ ບໍ່ມີຄ່າຈ້າງເລີຍ. ເຮັດໄດ້ຢູ່ແລ້ວວ່າ. ເອີ ເຮັດໄດ້ຢູ່ ບໍ່ຮັກບໍ່ ບໍ່ໄດ້ແລ້ວ ບໍ່ເປັນຫຍັງ. ບໍ່ ເຮັດຊ່ຳເຮັດໄດ້ຫັ້ນແຫຼະເນາະ. ຄືເຮົາແບບບໍ່ມີອັນ ຊ່ອຍລູກຊ່ອຍຫຼານເນາະ. ບໍ່ມີງົບຄ່າ ບໍ່ມີງົບໃຫ້ ມີງົບຊື້ມາໃຫ້ ຄືວ່າ ມີແຕ່ງົບຊື້ ຊ່າງເຂົາເຮັດລະອຽດໄດ້ເຂົາ. ອັນນີ້ເຮົາເຮັດແບບວ່າ ເຮັດແບບພໍຢູ່ໄດ້ ເຮືອນລູກຫຼານເຮົາເນາະ. ເຈົ້າ ພໍມັນຢູ່ໄດ້ກໍພໍ. ມາພີ້ ເອີ ມາພີ້ໂລດ. ເອົ້າ ມາກໍບໍ່ໄດ້ ມາໂລດ. ບັດນີ້ເຮົາກະຄືວ່າແຫຼະພີ່ນ້ອງເອີຍເນາະ ມີແຕ່ເລື່ອງລາວກະຮູ້ສົມມາພາຄວນແລ້ວແມ່ນບໍ່? ເອີ ກະປະມານນີ້ແຫຼະ ມາຖາມນີ້ແຫຼະ ເພາະວ່າທາງຜູ້ໃຫຍ່ເພິ່ນກະຢາກຮູ້ວ່າກຳມະສິດ ມາແຊນເປີດນະ. ກຳມະສິດເລື່ອງດິນເລື່ອງດອນນະ ຂຶ້ນກັບໃຜ ເປັນແບບໃດ ເພິ່ນແບ່ງກັນແລ້ວບໍ່ ຫຼືວ່າຈັ່ງໃດຫັ້ນນະ. ຖ້າເຮົາຮູ້ແລ້ວກະບໍ່ເປັນຫຍັງເນາະ. ໂດຍ ແບ່ງ ແບ່ງ ແຕ່ວ່າ ບໍ່ແລ້ວກະຍັງບໍ່ໄດ້ວ່າໃຫ້ໃຜ ໃຫ້ຜູ້ນັ້ນຜູ້ນີ້ເນາະ. ຄືຜູ້ໃດຢູ່ກໍຢູ່ໄປເນາະ. ມີແຕ່ວ່າປົວແປງເອົາເນາະ ຕົວໃດມັນເພຫັ້ນນະ ນີ້ເນາະ. ແປງເອົາ ຕົວໃດມັນເພກໍມີແຕ່ສ້ອມແຊມເອົາ. ເປັນຂອງຜູ້ນັ້ນຜູ້ນີ້ ແບບວ່າເຮົາຢູ່ກໍຢູ່ໄປຊີ້. ແມ່ນໆໆ ເພາະມັນເປັນດິນແບບວ່າ ດິນ ໃຜຢູ່ກໍຢູ່ ແມ່ນ ໃຜແບບບໍ່ວ່າໃຫ້ຂາຍ. ແມ່ນໆ ຢູ່ແບບວ່າ ໂອ້ ຂ້ອຍປຸກເລີຍ ຂ້ອຍໄປເຮືອນຜົວ ເມືອເຮືອນຜົວແລ້ວຂ້ອຍຈະຂາຍ ບໍ່ໄດ້ຂາຍ ກໍໄປ ບໍ່ໄດ້ເດ້ເນາະ. ເອີ ຢູ່ນະຢູ່ໄດ້ຢູ່ເນາະ ແຕ່ວ່າບໍ່ໃຫ້ຂາຍ. ບໍ່ເປັນຫຍັງ ບໍ່ແມ່ນວ່າຂອງຜູ້ນັ້ນຜູ້ນີ້. ແມ່ນໆ ໃຜຢູ່ກໍຢູ່ໄປ. ເພາະວ່າເຮົາກໍປຸກບໍ່ໄດ້ ເຈັງຢູ່ບໍ່? ຢູ່ເດ້ ແຕ່ລະໝ່ອງ ໄດ້ຢູ່ ໄດ້ຢູ່. ອັນນີ້ອ້າຍຊື້ມາຕ້ອນເດີນ້ອງເດີ ປັນກັນກິນແຫຼະເດີ. ສະບາຍດີ ປີ້ງໄດໂນເສົາ. ໄດໂນເສົາ ປີ້ງໄດໂນເສົາ. ຫາຊື້ບໍ່ມີເນາະ. ຂະໜົມນະ ກະໄດໂນເສົານີ້ນະ ແມ່ນບໍ່? ກິນແລ້ວຈັ່ງໄດ້ພາກັນໄປວັດ. ເອີ ເອົາໄປ ເອົາ ນ້ຳມັນນີ້ກໍມີ. ຂອບໃຈເດີ. ເອີ ໄດໂນເສົາບໍ່ນີ້ກໍໄດ້. ຊື້ຫຍັງມາຕ້ອນນີ້ເນາະ. ຖາມວ່າຈະກິນຫຍັງວະ ຈະກິນໄດໂນເສົາວ່າຊັ້ນເນາະ. ເນາະ ກິນແລ້ວກໍເນາະ. ເອີ ປີ້ງໄຟນີ້ຈັ່ງອຸ່ນ ເປັນຊິອຸ່ນເນາະ. ສະຫງັດ ສະຫງັດເນາະ. ຄັນໄດ້ຫຍັງ. ໜາວ. ພາກັນໄປທາງໃດມື້ນີ້? ຕາ ໜໍ່ໄມ້ບໍ່? ເອີ ຫຶ ມາຄ່ຳໂພດມື້ນີ້. ມາ ດຽວມາມື້ໜ້າ ດຽວຊິຊື້ໜໍ່ໄມ້ມາໃຫ້ແກງສູ່ກິນ. ມື້ອື່ນ ມື້ອື່ນ ເອີ ມື້ອື່ນຢູ່ເຮືອນເດີ ມື້ອື່ນເດີ. ເຂົ້າມາອີກຢູ່ ດຽວຊື້ບາງມາໃຫ້ແກງ. ແກງເປັນຢູ່ບໍ່ເນາະ? ເອີ ແກງແຊບໆເດີ ຊິໃຫ້ກິນນຳເດີ. ແກງມັນນີ້ແຊບຢູ່ແລ້ວ. ເອີ ສະບາຍດີ ເງິນບ່າວເຂົ້າມາໃໝ່ເດີ.